ລາວກໍວ່າຂອງລາວ, ໄທກໍວ່າຂອງໄທ, ຂະເໝນກໍວ່າຂອງຂະເໝນ. ໃນຄລິບນີ້ຂ້ອຍຊິມາເວົ້າລັດໄປກ່ອນເດີ. ເຂົາເອີ້ນຫຍັງ? ນ້ຳຈິ້ມຊີຟູດຊະມາ. ທຸຍ ທຸຍ ນ້ຳຈິ້ມຊີຟູດຊະມາ. ບ້ານຂ້ອຍເອີ້ນແຈ່ວສົ້ມ. ດຽວນີ້ພັດທະນາໄປໄກຫຼາຍແລ້ວນະ. ເອົາແຈ່ວສົ້ມມາເຮັດເປັນແບບວ່ານ້ຳຈິ້ມຊີຟູດ ເພິ່ນວ່າເດ້. ແລ້ວຢ່າມາບອກເລີຍວ່າປະເທດລາວມັນບໍ່ມີທະເລ, ຢ່າມາເຄມເອົາ. ອັນນີ້ນ້ຳຈິ້ມຊີຟູດຕົ້ນສະບັບ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ຄລິບນີ້ກໍບໍ່ມີຫຍັງ ຊິມາຂໍເວົ້າລັດໄວ້ກ່ອນ. ເວົ້າເລື່ອງກ່ຽວກັບອາຫານການກິນເນີ້ຍ ມີຄົນເຄມຫຼາຍ ຫຼາຍສິ່ງຫຼາຍຢ່າງເລື່ອງອາຫານການກິນເນາະ. ລາວກໍວ່າຂອງລາວ, ໄທກໍວ່າຂອງໄທ, ຂະເໝນກໍວ່າຂອງຂະເໝນ. ໃນຄລິບນີ້ຂ້ອຍຊິມາເວົ້າລັດໄປກ່ອນເດີ ວ່າຜູ້ໃດຊິເຄມ ຫຼືວ່າບໍ່ເຄມກໍແລ້ວແຕ່. ເລື່ອງອັນນີ້ນະ ແຈ່ວສົ້ມເນາະ, ບ້ານຂ້ອຍເອີ້ນແຈ່ວສົ້ມ ທີ່ຕຳໝາກເຜັດ ແລ້ວກໍເອົາຫົວຫອມ ໝາກຫຍັງປະສົມເຂົ້າໄປຫັ້ນນະ. ແລ້ວກໍໄປເອົາຫອຍມາຕົ້ມບໍ ຫຼືວ່າຈ້ຳກິນຫັ້ນນະ. ແຈ່ວສົ້ມບ້ານຂ້ອຍເອີ້ນ ຫຼືວ່າຕອນທີ່ຕົ້ມໄກ່ ແລ້ວກໍເອົາກິນກັບເຂົ້າໜຽວ ແລ້ວກໍຈ້ຳກັບຕົ້ມໄກ່ນີ້ນະ. ບ້ານຂ້ອຍເອີ້ນແຈ່ວສົ້ມ. ອັນນີ້ຂ້ອຍຂໍເວົ້າລັດໄປກ່ອນເດີ. ມາ ນະ ປັດຈຸບັນນີ້ເນາະ ເຂົາເຈົ້າເອົາໄປເຮັດປັບປຸງຫຼາຍຢ່າງ ແລ້ວເຂົາເຈົ້າກໍເລີຍມາເອີ້ນວ່າ ມີຫຍັງເກາະ ເຂົາເອີ້ນຫຍັງ? ນ້ຳຈິ້ມຊີຟູດຊະມາ. ທຸຍ ທຸຍ ນ້ຳຈິ້ມຊີຟູດຊະມາ. ບ້ານຂ້ອຍເອີ້ນແຈ່ວສົ້ມ. ດຽວນີ້ພັດທະນາໄປໄກຫຼາຍແລ້ວນະ. ເອົາແຈ່ວສົ້ມມາເຮັດເປັນແບບວ່ານ້ຳຈິ້ມຊີຟູດ ເພິ່ນວ່າເດ້. ແລ້ວຢ່າມາບອກເລີຍວ່າປະເທດລາວມັນບໍ່ມີທະເລ, ຢ່າມາເຄມເອົາ. ອັນນີ້ນ້ຳຈິ້ມຊີຟູດຕົ້ນສະບັບ ຕົ້ນຕຳລັບຈັ່ງຊີ້. ຢ່າມາເວົ້າເລີຍ ຢ່າມາເວົ້າ. ບ້ານຂ້ອຍຄືເອີ້ນວ່າແຈ່ວສົ້ມເນາະ. ຢ່າມາເຄມເອົາໄດ້ໂຕນີ້ເດ້. ຕັ້ງແຕ່ແມ່ຕູ້ຂ້ອຍພຸ້ນນະກິນມານະ. ເນາະ ອັນແຈ່ວສົ້ມນີ້ນະ. ຢ່າມາບອກວ່າ ໂອ້ ປະເທດລາວມັນບໍ່ມີທະເລ, ມັນບໍ່ມີດອກ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂຕນີ້ຂ້ອຍຖຽງຕາຈີ້ຕາລານເລີຍແຫຼະ. ອັນນ້ຳຈິ້ມຊີຟູດນີ້ນະ. ແລ້ວກໍຊິມີດອກບາງຄົນທີ່ມາບອກວ່າ ອັນນີ້ມັນນ້ຳຈິ້ມຊີຟູດຕົ້ນຕຳລັບມາຈາກປະເທດຂ້ອຍ ຈັ່ງຊັ້ນຈັ່ງຊີ້. ເຊົາເດີ ເຈົ້າຢ່າເວົ້າເດີ. ຖ້າເຈົ້າຊິເວົ້າຈັ່ງຊັ້ນນະ ຂ້ອຍຊິບອກເດີ ຄຳວ່າຊີຟູດຫັ້ນນະ ພາສາເຈົ້າບໍ່ມີ. ຊີຟູດນີ້ເປັນພາສາອັງກິດເດີ. ພາສາບ້ານເຈົ້າບໍ່ມີດອກ ອັນຄຳວ່າຊີຟູດຫັ້ນນະ. ເອົ້າ ຊິປະມານນີ້ແຫຼະ ຢ່າມາເຄມເດີ. ແຈ່ວສົ້ມບ້ານຂ້ອຍເອີ້ນ. ກິນກັບອັນຕົ້ມຫອຍບໍ ຫຼືວ່າຕົ້ມໄກ່ບໍ ຈັ່ງຊີ້ນະ. ມັນບໍ່ແມ່ນນ້ຳຈິ້ມຊີຟູດເດີ. ແຄ່ເຈົ້າເອົາໄປປຸງແຕ່ງແລ້ວໄປເອີ້ນເປັນຊື່ໃໝ່ຊື່ໆ. ບ້ານຂ້ອຍເອີ້ນວ່າແຈ່ວສົ້ມ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຄລິບທີ່ວ່າເຮົາເປີດໄປກ່ອນໜ້ານີ້ ກໍຄືກຳລັງເປັນທີ່ວິພາກວິຈານໃນໂຊຊຽວຂອງໄທ, ເຊິ່ງໜຸ່ມລາວຄົນນີ້ໄດ້ອອກມາຢັ້ງຢືນວ່ານ້ຳຈິ້ມຊີຟູດໃນປະເທດໄທມີພື້ນຖານມາຈາກແຈ່ວສົ້ມຂອງປະເທດລາວ, ເຊິ່ງຄລິບນີ້ກຳລັງຖືກວິພາກວິຈານສະໜັ່ນໃນໂຊຊຽວຂອງໄທ. ຫຼາຍຄົນໜ້າຈະໄດ້ເຂົ້າໄປອ່ານຄອມເມັນແລ້ວເນາະ. ກໍຄືກາຍເປັນປະເດັນທີ່ກຳລັງເປັນກະແສ ແລະ ກໍຖືກວິພາກວິຈານຫຼາຍໃນສັງຄົມໄທ ຫຼັງຈາກທີ່ວ່າແຟນເພຈກຸງເກົ່າຂອງຊາວສະຫຍາມ ໄດ້ເຜີຍແຜ່ຄລິບວິດີໂອຂອງຊາວລາວຄົນນີ້ ທີ່ອອກມາສະແດງຄວາມຄິດເຫັນກ່ຽວກັບເລື່ອງຂອງນ້ຳຈິ້ມຊີຟູດ ໂດຍໄດ້ລະບຸວ່າແທ້ຈິງແລ້ວມີຮາກຖານມາຈາກແຈ່ວສົ້ມຂອງລາວ, ເຊິ່ງວ່າມັນເປັນອາຫານພື້ນບ້ານ ແລະ ກໍບໍ່ຄວນມີການອ້າງວ່າເປັນຕົ້ນຕຳລັບຂອງປະເທດໃດໜຶ່ງ. ໃນຄລິບວິດີໂອ ລາວໄດ້ອະທິບາຍວ່າຊາວລາວເອີ້ນນ້ຳຈິ້ມຊະນິດນີ້ວ່າແຈ່ວສົ້ມ ໂດຍປຸງມາຈາກໝາກເຜັດຕຳປະສົມກັບຫອມ ແລະ ກະເຄື່ອງປຸງອື່ນໆ, ນິຍົມນຳໄປກິນກັບພວກຫອຍຕົ້ມ ຫຼືວ່າຕົ້ມໄກ່ ພ້ອມກັບເຂົ້າໜຽວ, ເຊິ່ງວ່າເປັນອາຫານທີ່ສືບທອດມາຈາກບັນພະບຸລຸດ. ລາວກ່າວອີກວ່າ ໃນປັດຈຸບັນມີການນຳເອົາແຈ່ວສົ້ມໄປປັບປຸງ ແລະ ກະດັດແປງໃນຮູບແບບຕ່າງໆ ແລະ ຕັ້ງຊື່ໃໝ່ວ່ານ້ຳຈິ້ມຊີຟູດ, ແຕ່ວ່າບໍ່ຄວນອ້າງວ່າເປັນຕົ້ນສະບັບ ຫຼືວ່າເປັນອາຫານທີ່ຄິດຄົ້ນຂຶ້ນມາໃໝ່, ເນື່ອງຈາກວ່າຊາວລາວບໍລິໂພກແຈ່ວສົ້ມມາຕັ້ງແຕ່ສະໄໝບູຮານ ຫຼືວ່າປູ່ຍ່າຕາຍາຍກິນມາແຕ່ດົນແລ້ວ. ນອກຈາກນັ້ນ ລາວຍັງກ່າວອີກວ່າ ຄຳວ່າຊີຟູດເປັນພາສາອັງກິດ ແລະ ກະບໍ່ແມ່ນຄຳດັ້ງເດີມໃນພາສາຂອງປະເທດໃດປະເທດໜຶ່ງໃນພາກພື້ນນີ້. ຫຼັງຈາກຄລິບດັ່ງກ່າວຖືກເຜີຍແຜ່, ມີຊາວເນັດເຂົ້າໄປສະແດງຄວາມຄິດຄວາມເຫັນຢ່າງຫຼວງຫຼາຍ, ໂດຍບາງຄົນໄດ້ລະບຸວ່າ ອາຫານອີສານ ແລະ ກະອາຫານລາວແບບດັ້ງເດີມບໍ່ນິຍົມໃສ່ໝາກນາວ, ແຕ່ຈະມີລົດຊາດສົ້ມຈາກໝາກຂາມ ແລະ ກະມົດແດງ ຫຼືວ່າພືດຜັກທີ່ວ່າມີລົດສົ້ມຊະນິດອື່ນແທນ. ຂະນະທີ່ບາງຄົນເຫັນວ່າແຈ່ວສົ້ມ ແລະ ກະນ້ຳຈິ້ມຊີຟູດມີລັກສະນະ ແລະ ກະວິທີການປຸງແຕ່ງທີ່ແຕກຕ່າງກັນ, ຈຶ່ງບໍ່ຄວນນຳມາປຽບທຽບກັນວ່າເປັນອາຫານຊະນິດດຽວກັນ. ຄືເນື້ອໃນຂອງຂ່າວກໍມີເທົ່ານີ້ເນາະ, ແຕ່ວ່າເຮົາເອງກະຈະແຈ້ງທ່ານຜູ້ຊົມໄວ້ເນາະ, ເພາະວ່າມັນມີບາງຄົນແຍກແຍະບໍ່ໄດ້ ກໍຄືແຈ້ງໄວ້ວ່າບໍ່ຕ້ອງເອົາທົວມາລົງຂ້າພະເຈົ້າເນາະ, ເພາະວ່າຂ້ອຍເອງເປັນຄົນອ່ານຂ່າວຊື່ໆ ເອົາຂ່າວມານຳສະເໜີຊື່ໆ ບໍ່ຕ້ອງມາທົວລົງໃສ່ຂ້ອຍເນາະ, ເພາະວ່າຂ້ອຍມີໜ້າທີ່ຄືອ່ານຂ່າວຢ່າງດຽວມາເລົ່າສູ່ຟັງ. ຄືບາງຄົນນີ້ເຂົາເຈົ້າແຍກບໍ່ໄດ້ເນາະ, ບາງທີກໍມາໂຈມຕີເຮົາທີ່ເອົາຂ່າວມານຳສະເໜີໃຫ້ຟັງເນາະ. ຢາກໃຫ້ແຍກແຍະເນາະ, ເພາະວ່າຂ້ອຍເປັນພຽງຄົນນຳສະເໜີຂ່າວເທົ່ານັ້ນ. ຄືເອົາແທ້ໆ ຄລິບນີ້ເປັນຄລິບທີ່ວ່າເຊີນຊວນລົດທົວມາລົງໂຕເອງເນາະ, ກໍຄືຄົນດັ່ງກ່າວບໍ່ໜ້າອອກມາເວົ້າ ບໍ່ຮູ້ຊິອອກມາເວົ້າເຮັດຫຍັງເນາະ, ລົງໄປປຸບນີ້ຄົນກໍເຂົ້າມາດ່າຄ່ອນຂ້າງທີ່ຈະຫຼາຍ ແລະ ຂ້າພະເຈົ້າກໍພະຍາຍາມຫາຂໍ້ມູນຊາຍຄົນດັ່ງກ່າວເນາະ ວ່າເປັນຄົນລາວທີ່ຢູ່ໃນປະເທດລາວ ຫຼືວ່າເປັນຄົນລາວທີ່ວ່າຢູ່ໃນຕ່າງປະເທດ, ແຕ່ວ່າບໍ່ພົບຂໍ້ມູນເນາະ, ມີແຕ່ຂໍ້ມູນທີ່ວ່າກຳລັງເປັນກະແສຢູ່ໃນຕອນນີ້. ເພາະຖ້າວ່າເປັນຄົນລາວທີ່ເຂົາຢູ່ໃນລາວ ຄືພວກຂ້າພະເຈົ້າເນາະ ຄືພວກຂ້ອຍນີ້ນະ ຢູ່ໃນລາວນີ້ຈະບໍ່ກ້າເວົ້າເລື່ອງແບບນີ້ເດັດຂາດ, ເພາະວ່າມັນເປັນເລື່ອງລະອຽດອ່ອນລະຫວ່າງປະເທດ ໂດຍທີ່ວ່າມັນເປັນເລື່ອງການເຄລມນີ້ ມັນຈະເປັນເລື່ອງລະອຽດອ່ອນ ແລະກະຄ່ອນຂ້າງທີ່ຈະເປັນດຣາມາໄດ້ງ່າຍເນາະ. ໂດຍສ່ວນຕົວຂ້າພະເຈົ້າບໍ່ໄດ້ເຫັນດີກັບຄຳເວົ້າຂອງຊາຍຄົນໃນຄລິບເລີຍ, ເນື່ອງຈາກວ່າແຈ່ວ ຫຼືວ່ານ້ຳຈິ້ມທີ່ວ່າມີລົດຊາດສົ້ມ ມັນບໍ່ແມ່ນມີແຕ່ຄົນລາວກັບຄົນໄທເທົ່ານັ້ນທີ່ກິນ ແລະ ມັນຍັງມີອີກຫຼາຍຮ້ອຍປະເທດໃນທົ່ວໂລກທີ່ວ່າເຂົາກໍມີ ແລະກະກິນມານານ ແລະກະກິນກ່ອນຄົນລາວ ກິນກ່ອນຄົນໄທຈະໄດ້ກິນດ້ວຍຊ້ຳ. ແຕ່ວ່າປະເທດເຫຼົ່ານັ້ນບໍ່ມີຜູ້ໃດອອກມາເຄລມເລື່ອງນີ້ເລີຍເນາະ, ເຊິ່ງເຮົາຈະຍົກຕົວຢ່າງໃຫ້ທ່ານຜູ້ຊົມໄດ້ເຫັນຊັດໆນຳກັນ. ແມ້ແຕ່ເພື່ອນບ້ານຂອງເຮົາອີກຫຼາຍປະເທດ ເຂົາກໍມີແຈ່ວສົ້ມ ຫຼືວ່າມີນ້ຳຈິ້ມຊີຟູດຄືກັນ. ຄືປະເທດລາວເຮົາແນ່ນອນລະ ເອີ້ນແຈ່ວສົ້ມເນາະ, ອັນນີ້ກະກິນທົ່ວໄປຢູ່ແລ້ວ, ແຕ່ວ່າຫຼັກໆຄົນລາວກໍບໍ່ຄ່ອຍກິນແຈ່ວສົ້ມປານໃດດອກ, ສ່ວນໃຫຍ່ກະຈະກິນແຈ່ວປາແດກ ແຈ່ວຫຍັງຫຼາຍກວ່າເນາະ. ແຕ່ວ່າໃນປະເທດໄທຈະເອີ້ນວ່ານ້ຳຈິ້ມຊີຟູດ ແລະກະກຳປູເຈຍເອີ້ນວ່າຕຶກຕຣີເນາະ ສຳລັບກຳປູເຈຍ, ແລະກະປະເທດຫວຽດນາມກະເອີ້ນວ່າມວຍຕຽວແຈງ ແລະກະປະເທດຟີລິບປິນເອີ້ນວ່າຊໍສະວັນ. ຄືມັນແຕກຕ່າງກັນໄປ, ເລື່ອງແຈ່ວສົ້ມມັນມີຫຼາຍປະເທດເນາະ, ຫຼາຍປະເທດ ແມ້ແຕ່ໃກ້ຄຽງເຮົານີ້ ເຂົາເຈົ້າກໍກິນແຈ່ວສົ້ມຄືກັນ, ປະເທດຫວຽດນາມເຂົາເຈົ້າກໍກິນ. ຄືຂໍ້ດີຂອງແຈ່ວສົ້ມ ຫຼືວ່ານ້ຳຈິ້ມຊີຟູດ ມັນກໍມີດີຫຼາຍຢ່າງ. ໜຶ່ງ ແນ່ນອນລະ ຄືມັນຊ່ວຍກະຕຸ້ນເລື່ອງຂອງການຢາກອາຫານຫຼາຍຂຶ້ນ. ຫຼາຍຄົນນີ້ເຫັນນ້ຳຈິ້ມຊີຟູດ ຫຼືວ່າໄດ້ກິ່ນຫອມໆຈາກໝາກນາວ ກໍເຮັດໃຫ້ນ້ຳລາຍແຕກແລ້ວ ກໍເຮັດໃຫ້ການກິນອາຫານນີ້ມັນກິນໄດ້ຫຼາຍຂຶ້ນ ແລະກະຢາກອາຫານຫຼາຍຂຶ້ນ. ຕໍ່ມາກໍຈະຊ່ວຍໃຫ້ການຍ່ອຍອາຫານນີ້ມັນດີຂຶ້ນ ເນື່ອງຈາກວ່າກົດອ່ອນໆຈາກໝາກນາວຈະຊ່ວຍໃຫ້ອາຫານໃນກະເພາະຍ່ອຍດີຂຶ້ນ, ໂດຍສະເພາະອາຫານປະເພດທີ່ມີໄຂມັນຢູ່ນຳ ແລະຈະໄດ້ຮັບວິຕາມິນຊີນຳດ້ວຍໃນປະລິມານທີ່ເໝາະສົມ, ແລະກະຄວາມສົ້ມ ຫຼືວ່າວິຕາມິນຊີຈະຊ່ວຍຕັດຄວາມລ່ຽນຂອງອາຫານຄາວຫຼາຍປະເພດ, ໂດຍສະເພາະພວກປູ ພວກປາ ຫຼືວ່າພວກໄກ່ຫຍັງແລ້ວແຕ່ ຫຼືວ່າອາຫານທະເລ ພວກຊີຟູດຕ່າງໆ ຖືວ່າຕັດຄວາມລ່ຽນໄດ້ດີເນາະ. ບັດນີ້ເຮົາມາສະຫຼຸບຄືນ ກໍຄືທຸກປະເທດເຂົາເຈົ້າມີແຈ່ວສົ້ມ ຫຼືວ່ານ້ຳຈິ້ມສົ້ມຄືກັນ, ແຕ່ວ່າຈຸດມັນແຕກຕ່າງກັນກໍມີຄືກັນ ກໍເລື່ອງຂອງກຳມະວິທີ ເລື່ອງຂອງການປຸງແຕ່ງ ລວມທັງສ່ວນປະສົມຕ່າງໆ ມັນກໍຈະແຕກຕ່າງກັນໄປ, ມັນແລ້ວແຕ່ວັດທະນະທຳການກິນຂອງແຕ່ລະປະເທດ. ແຈ່ວສົ້ມຂອງລາວ ແລະ ນ້ຳຈິ້ມຊີຟູດຂອງໄທ ຄືມັນສົ້ມຄ້າຍຄືກັນ, ແຕ່ວ່າກຳມະວິທີ ແລະ ກະສ່ວນປະສົມຕ່າງໆ ມັນຍັງມີຈຸດແຕກຕ່າງກັນ. ຕໍ່ໃຫ້ຄືກັນ 100% ມັນກໍບໍ່ແມ່ນເລື່ອງແປກ, ເພາະວ່າລາວ ແລະ ໄທເປັນສອງຊາດທີ່ມີວັດທະນະທຳຮ່ວມກັນຫຼາຍຢ່າງ, ທັງວັດທະນະທຳເລື່ອງຂອງການກິນອາຫານຕ່າງໆ ແລະ ກະຮີດຄອງປະເພນີ, ແມ້ແຕ່ພາສາຂອງສອງຊາດກໍໃກ້ຄຽງກັນເກືອບວ່າທີ່ສຸດໃນໂລກເນາະ. ຄືຝຣັ່ງຫຼາຍຄົນມາເຫັນພາສາລາວກັບພາສາໄທ ເຂົາແທບແຍກບໍ່ອອກ, ເພາະວ່າຄາແຣັກເຕີເຂົາຮ້ອງວ່າມັນຄ້າຍໆກັນເນາະ, ຄືຕົວໜັງສືລາວ ແລະ ໄທນີ້ມັນຄ່ອນຂ້າງທີ່ຈະໃກ້ຄຽງກັນຫຼາຍ, ແຕກຕ່າງຈາກເພື່ອນບ້ານທີ່ຢູ່ໃກ້ຄຽງເຮົາເນາະ. ທ່ານໃດທີ່ວ່າຢາກເອົາລົດທົວໄປລົງຊາຍຄົນດັ່ງກ່າວເນາະ, ເອົາໄປລົງໄດ້, ແຕ່ວ່າບໍ່ຕ້ອງເອົາມາລົງຂ້າພະເຈົ້າ, ເພາະວ່າຂ້າພະເຈົ້າເປັນພຽງຄົນອ່ານຂ່າວ, ເອົາຄລິບມານຳສະເໜີໃຫ້ທ່ານຜູ້ຊົມ ແລະ ຂ້າພະເຈົ້າເອງກໍບໍ່ໄດ້ເຫັນດີເຫັນງາມກັບເລື່ອງນີ້, ເພາະວ່າແຕ່ລະປະເທດມີວັດທະນະທຳການກິນເປັນຂອງຕົນເອງ, ເຖິງແມ່ນວ່າຈະໃກ້ຄຽງກັນ, ອາຫານຈະມີລົດສົ້ມຄືກັນ, ແຕ່ບໍ່ໄດ້ໝາຍຄວາມວ່າຈະມາກອບກັນເນາະ. ແລະກະທີ່ສຳຄັນເຮົາຍ້ອງຢ່າງໜຶ່ງ ຄືນ້ຳຈິ້ມຊີຟູດໃນປະເທດໄທນີ້ຄ່ອນຂ້າງທີ່ຈະແຊບ, ເຮົາກໍເຄີຍກິນ ແລະກະກິນກັບພວກອາຫານທະເລ, ພວກປາໝຶກປີ້ງຫຍັງນີ້ຄ່ອນຂ້າງທີ່ຈະໂອເຄເນາະ. ແລະກະກຳມະວິທີມັນກະແຕກຕ່າງຈາກແຈ່ວສົ້ມບ້ານເຮົາຫຼາຍ, ສ່ວນຫຼາຍບ້ານເຮົາກະຈະເປັນພວກໝາກເຜັດ, ພວກຫອມ ແລະກະໃສ່ໝາກນາວເນາະ, ແລະກະໃສ່ນ້ຳປາວ່າຊີ້ເນາະ, ບາງທີບາງຄົນກະໃສ່ປາແດກ, ມັນແລ້ວແຕ່ຄົນມັກເນາະ. ການທີ່ຍົກປະເດັນແບບນີ້ມາເວົ້ານີ້ມີແຕ່ຜົນເສຍ, ມັນບໍ່ມີຜົນດີຫຍັງດອກ, ແຕ່ວ່າມັນເປັນປະເດັນໄປແລ້ວເນາະ, ເຮົາຈຶ່ງເອົາມາອ່ານໃຫ້ທ່ານຜູ້ຊົມໄດ້ຟັງນຳກັນ. ຖ້າເດົາບໍ່ຜິດ ຄົນນີ້ໜ້າຈະບໍ່ໄດ້ຢູ່ໃນລາວດອກ, ໜ້າຈະຢູ່ຕ່າງປະເທດພຸ້ນລະ, ເພາະວ່າກ່ອນໜ້ານີ້ມັນກໍມີປະເດັນເລື່ອງຂອງເຂົ້າໜຽວໝາກມ່ວງ ທີ່ຄົນລາວໄປອອກລາຍການໂທລະທັດຢູ່ໃນຕ່າງປະເທດ ແລ້ວເວົ້າວ່າເຂົ້າໜຽວໝາກມ່ວງເປັນຂອງຄົນລາວ. ຄືມັນມີສ່ວນຖືກ ແລະ ມັນມີສ່ວນຜິດເນາະ, ເຊິ່ງວ່າຫຼາຍຄົນກະຢາກໃຫ້ທາງລາຍການຂອງເຮົານີ້ອອກມາເວົ້າກັບເລື່ອງນີ້, ແຕ່ເຮົາປະຕິເສດໄປຫຼາຍເທື່ອແລ້ວວ່າມັນເປັນເລື່ອງລະອຽດອ່ອນ ແລະ ກໍບໍ່ຢາກເວົ້າ ແລະ ກໍມັນກໍຈະຖືກໂຈມຕີຫຼາຍເນາະ. ແຕ່ວ່າກົດຕິດຕາມໄວ້, ດຽວເຮົາຈະອະທິບາຍໃຫ້ມັນເປັນກາງທີ່ສຸດໃນ EP ຕໍ່ໄປເນາະ. ກົດຕິດຕາມໄວ້ເລີຍ, ເຊິ່ງວ່າເຮົາຈະເຮັດໃຫ້ຟັງວ່າເຂົ້າໜຽວໝາກມ່ວງມັນເປັນຂອງໄທ ຫຼືວ່າມັນເປັນຂອງລາວເນາະ. ດຽວກົດຕິດຕາມໄວ້ເລີຍ, ດຽວເຮົາຈະນຳສະເໜີໃນ EP ຕໍ່ໄປເນາະ. ແລະ ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທະຫານພານຂອງໄທໄດ້ບຸກທະລາຍແກັງອາໂວຄາໂດເຖື່ອນຈາກ ຝັ່ງລາວເນາະ ພ້ອມດ້ວຍຄົນລາວທີ່ຂົນເຂົ້າໄປປະເທດໄທ ກໍຄືຖືກຈັບ 15 ຄົນ ແລ້ວກໍມີຄົນໄທສອງຄົນ ພ້ອມກັບຂອງກາງແມ່ນຫຼາຍກວ່າ 4 ຕັນ. ເມື່ອວັນທີ 25 ມິຖຸນາ 2026 ເຈົ້າໜ້າທີ່ຂອງໄທໄດ້ເຂົ້າຊຸມເຝົ້າຕິດຕາມບໍລິເວນແຄມຂອງບ້ານຍັກຄຸ ຕຳບົນຊະນຸມານ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ຫຼັງໄດ້ຮັບແຈ້ງຂ່າວກອງວ່າຈະມີການລັກລອບຂົນສົ່ງສິນຄ້າກະສິກຳຈາກ ສປປ ລາວ. ໃນລະຫວ່າງປະຕິບັດໜ້າທີ່, ເຈົ້າໜ້າທີ່ພົບເຫັນກຸ່ມຄົນທີ່ວ່າກຳລັງຂົນຖ່າຍໝາກອາໂວຄາໂດຈາກເຮືອທີ່ວ່າຂ້າມຟາກມາຈາກຝັ່ງ ສປປ ລາວ ຂຶ້ນໃສ່ລົດບັນທຸກ 10 ລໍ້, ຈຶ່ງໄດ້ສະແດງຕົວເຂົ້າກວດສອບ ແລະ ກໍສາມາດຄວບຄຸມຕົວຜູ້ກ່ຽວຂ້ອງໄດ້ທັນທີ, ປະກອບມີຄົນສັນຊາດໄທຈຳນວນສອງຄົນ ແລະ ກໍຄົນລາວຈຳນວນ 15 ຄົນ. ຈາກການກວດຄົ້ນ, ເຈົ້າໜ້າທີ່ພົບໝາກອາໂວຄາໂດບັນຈຸໃນລັງຈຳນວນ 160 ລັງ, ນ້ຳໜັກລວມປະມານ 4,480 ກິໂລກຣາມ ຫຼື ປະມານ 4.48 ໂຕນ. ນອກຈາກນັ້ນຍັງໄດ້ກວດຍຶດຂອງກາງເພີ່ມເຕີມ ປະກອບມີເຮືອເຫຼັກທີ່ວ່າຕິດເຄື່ອງຈັກ, ລົດບັນທຸກ 10 ລໍ້ໜຶ່ງຄັນ ແລະ ກະເງິນສົດແມ່ນ 96,000 ບາດ ແລະ ກະໂທລະສັບມືຖືຫ້າເຄື່ອງ. ກວດສອບພາຍໃນເບື້ອງຕົ້ນພົບວ່າ ການນຳເຂົ້າສິນຄ້າດັ່ງກ່າວບໍ່ໄດ້ຜ່ານຂັ້ນຕອນທາງພາສີຕາມກົດໝາຍ, ຂະນະທີ່ບຸກຄົນສັນຊາດລາວທີ່ວ່າຮ່ວມຂົນຖ່າຍສິນຄ້າ ໄດ້ເຂົ້າມາໃນລາຊະອານາຈັກໄທໂດຍບໍ່ຜ່ານຊາຍແດນທີ່ວ່າຖືກຕ້ອງຕາມກົດໝາຍກຳນົດ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາ ແລະ ກະຂອງກາງສົ່ງມອບໃຫ້ຝ່າຍປົກຄອງ ແລະ ກະສະຖານີຕຳຫຼວດຊະນຸມານ ແລະ ສຳນັກງານກວດຄົນເຂົ້າເມືອງຈັງຫວັດອຳນາດຈະເລີນ ເພື່ອດຳເນີນຄະດີຕາມກົດໝາຍໃນຂໍ້ຫາທີ່ກ່ຽວຂ້ອງເນາະ. ອັນນີ້ກໍຄືໃນຂອງຂ່າວທີ່ວ່າເກີດຂຶ້ນຕາມແນວຊາຍແດນ ກໍຄືເລື່ອງຂອງການຄ້າຂາຍເຖື່ອນ ໝາກອາໂວຄາໂດ ແມ່ນນຳເຂົ້າປະເທດໄທຄ່ອນຂ້າງທີ່ຈະຫຼາຍໃນຊ່ວງທີ່ຜ່ານມາ, ອ່ານຂ່າວຕະຫຼອດເລື່ອງຂອງອາໂວຄາໂດເຖື່ອນ. ນີ້ຖືວ່າເປັນຂະບວນການໃຫຍ່ເນາະ, ໃຊ້ຄົນຫຼາຍເນາະ, ຄົນລາວ 15 ຄົນໄປຂົນອາໂວຄາໂດຂຶ້ນຈາກເຮືອ ເພື່ອທີ່ຈະເອົາເຂົ້າໄປຍັງປະເທດໄທເນາະ. ອັນນີ້ຖືວ່າເປັນຂະບວນການໃຫຍ່ທີ່ຜ່ານມານີ້ໜ້ອຍດຽວ ຄົນເຂົ້າໄປຂົນເນາະ. ຄືການລັກລອບຂົນສົ່ງອາໂວຄາໂດຈາກລາວເຂົ້າໄທແມ່ນເຫັນຢູ່ເລື້ອຍໆ, ສົງໄສທາງຝັ່ງໄທມີຄວາມຕ້ອງການສູງເນາະ, ເພາະວ່າເຫັນຕະຫຼອດ, ອ່ານຂ່າວນີ້ຢາກວ່າມີຫຼາຍເນາະ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ແຂວງຫຼວງພະບາງ ມອບຕົວຜູ້ຕ້ອງຫາແກັງສະແກມເມີຈຳນວນ 78 ຄົນ ໃຫ້ກັບຕຳຫຼວດຈີນນຳຕົວໄປດຳເນີນຄະດີຢູ່ທີ່ປະເທດຈີນ. ໃນວັນທີ 24 ມິຖຸນາ 2026 ທີ່ເຂດຫຼັກໝາຍຊາຍແດນທີ 29 ລະຫວ່າງດ່ານສາກົນຂອງແຂວງຫຼວງນ້ຳທາ ສປປ ລາວ ແລະ ກະດ່ານສາກົນບໍ່ຫານຂອງແຂວງຢູນານຂອງ ສປ ຈີນ ໄດ້ມີພິທີມອບຮັບຜູ້ຕ້ອງຫາສັນຊາດຈີນຈຳນວນ 78 ຄົນ ລະຫວ່າງກອງບັນຊາການ ປກສ ແຂວງຫຼວງພະບາງ ສປປ ລາວ ກັບເຈົ້າໜ້າທີ່ຕຳຫຼວດ ສປ ຈີນ ເພື່ອນຳຕົວຜູ້ຕ້ອງຫາໄປດຳເນີນຄະດີຕາມກົດໝາຍຢູ່ ສປ ຈີນ. ພັນເອກ ສົມບູນ ທະນະວັນ ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ໃຫ້ຮູ້ວ່າ ໃນວັນທີ 15 ມິຖຸນາ 2026 ທີ່ຜ່ານມາ, ເຈົ້າໜ້າທີ່ຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ໄດ້ປະສານງານກັບຕຳຫຼວດປ້ອງກັນເສດຖະກິດ ຫ້ອງຕຳຫຼວດ ປກສ ແຂວງ ລົງກວດກາ ແລະ ກະຕິດຕາມກຸ່ມບຸກຄົນສົງໄສ ຈົນສາມາດຈັບກຸມຜູ້ກະທຳຜິດສັນຊາດຈີນທີ່ໄດ້ພັກອາໄສຢູ່ບ້ານພອນໄຊ ແລະ ກະບ້ານພະບາດໃຕ້ ນະຄອນຫຼວງພະບາງ ໄດ້ທັງໝົດແມ່ນ 78 ຄົນ, ໃນນັ້ນແບ່ງເປັນຜູ້ຍິງຈຳນວນຫ້າຄົນ ແລະ ກະຈຳນວນຜູ້ຖືກຈັບດັ່ງກ່າວ ມີຜູ້ກ່ຽວຂ້ອງຂະບວນການສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼືວ່າທີ່ເອີ້ນວ່າສະແກມເມີ ຈຳນວນ 75 ຄົນ ແລະ ໃນນັ້ນແມ່ຍິງຫ້າຄົນ, ສ່ວນອີກສາມຄົນຖືກດຳເນີນຄະດີໃນຂໍ້ຫາເລື່ອງຂອງການເຂົ້າເມືອງຜິດກົດໝາຍ. ຈາກການສືບສວນພົບວ່າ ບຸກຄົນກຸ່ມນີ້ໄດ້ດຳເນີນກິດຈະການສໍ້ໂກງຊັບຜ່ານໂທລະຄົມ ແລະ ກະການສື່ສານ, ພ້ອມທັງມີການລັກລອບເຂົ້າເມືອງແບບຜິດກົດໝາຍ ອັນເປັນການລະເມີດກົດໝາຍຂອງ ສປປ ລາວ ເນາະ. ອັນນີ້ກໍຄືໃນຂອງຂ່າວ ຄືສົ່ງທຸກມື້ເນາະ, ສົ່ງສະແກມເມີຈາກລາວກັບໄປຈີນ ແຕ່ວ່າບໍ່ໝົດຈັກເທື່ອ. ແຕ່ຍອມຮັບວ່າການປາບປາມຊ່ວງນີ້ຖືວ່າດຸເດືອດແຮງເນາະ, ທາງການເອົາຈິງເອົາຈັງເນາະ, ໄດ້ໃຈປະຊາຊົນອີ່ຫຼີ. ຊ່ວງນີ້ກໍຄືຖືກໃຈສຸດໆ ແລະ ກໍຊົມເຊີຍເຈົ້າໜ້າທີ່ທຸກຂັ້ນໃນການປະຕິບັດວຽກງານດັ່ງກ່າວເນາະ, ເພື່ອທີ່ຈະເຮັດໃຫ້ສັງຄົມລາວເຮົາມັນໜ້າຢູ່ຫຼາຍຂຶ້ນ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ, ຖ້າວ່າເດີນທາງເຂົ້າມາຊ່ວງນີ້ ຖືວ່າເໝາະຫຼາຍ ເນື່ອງຈາກວ່າຕອນນີ້ແຫຼ່ງທ່ອງທ່ຽວກຳລັງຄຶກຄັກ ແລະ ກະນັກທ່ອງທ່ຽວຄ່ອນຂ້າງທີ່ຈະເຂົ້າມາຫຼາຍ, ແຕ່ຢ່າລືມເຊັກຂໍ້ມູນກ່ອນທີ່ຈະເຂົ້າມາ ເນື່ອງຈາກວ່າຈະໄດ້ປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຖ້າວ່າທ່ານບໍ່ມີການວາງແຜນທີ່ດີກ່ອນທີ່ຈະເຂົ້າມາ, ເຊິ່ງທ່ານສາມາດຊອກຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com ເຊິ່ງທ່ານຈະໄດ້ຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນເລື່ອງຂອງທີ່ພັກ, ບໍ່ວ່າຈະເປັນບ້ານພັກ, ເປັນໂຮງແຮມ ແລະ ເລື່ອງຂອງຮ້ານອາຫານຕ່າງໆ, ລວມທັງເລື່ອງຂອງການເຊົ່າລົດ ແລະ ກະເລື່ອງຂອງພະນັກງານນຳທ່ຽວເນາະ, ເຊິ່ງວ່າທ່ານສາມາດລົງທະບຽນງ່າຍໆໂດຍສາມວິທີ. ໜຶ່ງກໍຄືໃສ່ເບີໂທ, ສອງກໍຄືໃສ່ອີເມວ ແລະ ສາມກໍຄືໃສ່ເຟສບຸກຂອງທ່ານເນາະ. ສຳລັບທ່ານໃດທີ່ວ່າຍັງລົງທະບຽນບໍ່ເປັນ, ກົດເຂົ້າທີ່ຄອມເມັນຂອງເຮົາ, ມັນຈະມີລິງ ແລະ ກໍກົດເຂົ້າໄປເບິ່ງໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ. ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.